ຊາວບ້ານມາບຸກເບີກແຕ່ງໃໝ່ເນາະ ພວກນີ້ນະ. ເຊິ່ງວ່າຊ່ວງນີ້ນີ້ ເຂົ້າກຳລັງຂຽວອ່ອນໆເນາະ ເຂົ້າກຳລັງໃຫຍ່ໜ້ອຍໜຶ່ງ. ຟ້າຝົນເຂົາເຈົ້າຈະບໍ່ເຮັດແລ້ວເນາະ. ເຊິ່ງວ່າໄຮ່ເຮົານີ້ຈະເຮັດ ຍົກຕົວຢ່າງບ່ອນນີ້ນີ້ເຮັດປີນີ້ເນາະ ແຕ່ວ່າປີໜ້ານີ້ເຮັດຕື່ມບໍ່ໄດ້ເນາະ ຕ້ອງລໍຖ້າອີກ 3 ປີ ຫຼືວ່າ 4 ປີເທື່ອໜຶ່ງ ແລ້ວກໍຈຶ່ງຕັດໄປເຮັດຟາກນີ້ເນາະ. ຖືວ່າບ່ອນໜຶ່ງນີ້ສາມາດເຮັດໄຮ່ໄດ້ເທື່ອໜຶ່ງ ສາມາດປູກເຂົ້າໄດ້ເທື່ອໜຶ່ງເນາະ. ດຽວຈະໄປທັກທາຍໄປລົມຊາວບ້ານໜ້ອຍໜຶ່ງກ່ອນ ເພາະວ່າເຫັນຊາວບ້ານເຄຍໄຮ່ຢູ່ເນາະ. ເສັ້ນທາງນີ້ກໍເປັນເສັ້ນທາງບຸກເບີກໃໝ່ເນາະ ເສັ້ນທາງນ້ອຍໆ ພໍແຕ່ເອົາລົດຈັກມາໄດ້ເນາະ. ຊາວບ້ານໜ້າຈະຊ່ວຍກັນເອົາເຂົ້າບົກແປງທາງໄປເນາະ ບຸກເບີກແຕ່ງໄຮ່ຕະຫຼອດ. ເປັນສອງຄົນເນາະ ຊາວບ້ານຢູ່ນີ້ຈະບໍ່ໄດ້ໃຊ້ຢາຂ້າຫຍ້າເດ້ ຈະຖາງຫຍ້າ ຫຼືວ່າເວົ້າເປັນພາສາທ້ອງຖິ່ນກະເຄຍໄຮ່ເນາະ. ສະບາຍເລີ ສະບາຍເລີບໍ່ ສະບາຍດີບໍ່? ຢາກທັກທາຍສະບາຍດີອັນຊາວບ້ານໜ້ອຍໜຶ່ງກ່ອນ. ໂອ້ ກວ່າຈະເດີນທາງມາຮອດ ມາເຖິງບ່ອນໃຫຍ່ ເຫັນຊາວບ້ານເພິ່ນເຄຍໄຮ່ ດຽວຈະພາໄປເບິ່ງບັນຍາກາດຮອບໆກ່ອນນະ. ພາຍ່າງຂຶ້ນຈຳປວກຫັ້ນແຫຼະ ເບິ່ງບັນຍາກາດຮອບໆໜ້ອຍ ວ່າມັນເປັນຈັ່ງໃດນະ. ລົມພັດເຢັນສະບາຍເລີຍຕອນນີ້ນະ. ເບິ່ງ ປ້າ ວິວງາມຂະໜາດເນາະ ລົມພັດເຢັນຈ່ອຍໆໄດ໋. ພຸ້ນໝູ່ບ້ານນະ ຟາກພຸ້ນເນາະ ສຽງນົກຮ້ອງ. ປ້າ ເປັນດອຍຊັນແບບນີ້ນະ ບໍ່ຮູ້ວ່າຍາມເອົາເຂົ້າເກັບກ່ຽວເຂົ້າເຮັດຈັ່ງໃດ. ໂອ້ ມີປູກຜັກກາດຕື່ມເນາະ. ມາສອງຄົນເນາະ ຄືບໍ່ອັນນັ້ນ ເປັນຜູ້ສາວບໍ່ນະ ອາຍແບບນີ້ນະ. ຄືບໍ່ອັນໃສ່ຢາຂ້າຫຍ້າເອົາ ເປັນຈັ່ງໃດ? ໜ້າຈະອາຍ ສົງໄສແມ່ນຜູ້ສາວແລ້ວ ຄັນອາຍແບບນີ້ນະ. ຖ້າວ່າບໍ່ແມ່ນຜູ້ສາວນີ້ ເຂົາເຈົ້າຈະບໍ່ອາຍ. ມາດົນແລ້ວບໍ່ ມາຖາງຫຍ້ານີ້? ມາແຕ່ເຊົ້າແລ້ວ. ມາສອງຄົນໃດ໋. ດົນບໍ່ສຸເຈົ້າ ຈັກມື້ຈຶ່ງແລ້ວນີ້ ເຄຍໄຮ່ໜຶ່ງນີ້? ບໍ່ຮູ້ ບໍ່ຮູ້ເລີຍ. ຮອດເດືອນບໍ່? ຮອດ. ປ້າ ຮອດເດືອນເນາະ. ອັນນັ້ນມາຖາງຫຍ້ານີ້ຮອດເດືອນ. ວິວງາມຂະໜາດເນາະ. ເຂົ້າກຳລັງຂຽວງາມຕອນນີ້ນະ. ລອງຈັກບາດຈັ່ງບໍ່? ໂອ້ ຢ້ານຈະກິ້ງລົງຕົກຫັ້ນນະ ຢ້ານຈະ ເບິ່ງໃນກ້ອງທຳມະດາໄດ໋ ແຕ່ວ່າຖ້າພະລາດລົ້ມລົງໄປນີ້ກິ້ງໄປຮອດລຸ່ມພຸ້ນລະ. ໂອ້ ລຳບາກເນາະ. ເຮົາເບິ່ງເຂົາເຈົ້າເຮັດຄືວ່າງ່າຍນະ ແຕ່ເຮົາບໍ່ເປັນນີ້ມັນຈະຍາກເດ້. ຄົນເບິ່ງກັບຄົນເຮັດນີ້ຕ່າງກັນເດ້. ໂອ້ ຂຽວງາມຂະໜາດ. ໂທ້ ບັນຍາກາດເນາະ ມິດຈີ່ເນາະ ໄດ້ຍິນສຽງນົກຮ້ອງ. ນີ້ກໍແມ່ນຖຽງໄຮ່ຊາວບ້ານເນາະ ບັນຍາກາດຮອບໆ ໄຮ່ເຂົ້າ ແລ້ວກໍມີອ້ອຍໜຽມ. ບໍ່ຮູ້ວ່າຝັ່ງໄທນີ້ຈະເຄີຍກິນອ້ອຍໜຽມ ຫຼືວ່າມີອ້ອຍໜຽມຫຼືບໍ່ເນາະ. ບັນຍາກາດຕອນສວຍເນາະຕອນນີ້. ລົມພັດເຢັນສະບາຍຕອນນີ້ນະ. ໂທ້ ດຽວຈະພາໄປນັ່ງພັກຜ່ອນຢູ່ຖຽງໄຮ່ເບິ່ງວ່າເປັນຈັ່ງໃດເນາະ. ໂອ້ ນີ້ເປັນຖຽງໄຮ່ນ້ອຍໆເນາະ. ເສົາກໍເປັນເສົານ້ອຍໆແບບນີ້ ບໍ່ໄດ້ເຮັດເສົາໃຫຍ່ເນາະ. ຖ້າວ່າເປັນຖຽງນານີ້ ຊາວບ້ານຈະເຮັດແໜ້ນໜາດີເດ້ ເພາະວ່າ ຮັດຫຼາຍປີ ແຕ່ວ່າຖຽງໄຮ່ນີ້ເຮັດທຳມະດາກໍໄດ້ເນາະ ເຮັດແຕ່ພໍມາພັກມາເຊົາຢູ່ປີໜຶ່ງ ເພາະວ່າຫຼັງຈາກເຮັດໄຮ່ຢູ່ບ່ອນນີ້ແລ້ວປີໜຶ່ງນີ້ ອີກ 2-3 ປີ ຫຼືວ່າ 4 ປີ ຈຶ່ງສາມາດມາເຮັດໄຮ່ຢູ່ແຖວນີ້ໄດ້ຕື່ມເນາະ. ໂອ້ ນີ້ ອັນນີ້ກໍແມ່ນຕຸກນ້ຳກິນຂອງຊາວບ້ານເນາະ ເອົາມາໄວ້ດື່ມກິນ. ດຽວຈະຣີວິວໃຫ້ເບິ່ງໄດ້ວ່າ ຢູ່ຖຽງໄຮ່ຢູ່ດອຍນີ້ຈະເປັນຈັ່ງໃດເນາະ ປະມານນີ້ເນາະ. ອັນນັ້ນກໍແມ່ນເປັນໝໍ້ ກະອັນນີ້ກໍແມ່ນເປັນຈອງເນາະ ຈອງເພິ່ນໄວ້ເປັນບ່ວງເປັນຈອງຕັກກິນເນາະ. ອັນນີ້ເປັນແກງ ໂອ້ ເສຍມາລະຍາດນິດໜຶ່ງ. ອັນນີ້ມັນເອີ້ນວ່າແມ່ນແວກເນາະ ຖ້າວ່າເວົ້າເປັນພາສາລາວນີ້ເອີ້ນແວກ ໃນການຖາງຫຍ້າ ຖອນຫຍ້າ ໄຮ່ເຂົ້າ ເກາະມາແບບນີ້ເນາະ. ບັດນີ້ກໍແມ່ນບ່ອນດັງໄຟ. ບັນຍາກາດດີຂະໜາດເນາະ ເບິ່ງເນາະ ເບິ່ງ ວິວງາມແທ້ງາມມາທາງດ້ານນີ້ນະ. ອັນນີ້ຄືໝາກນຳເນາະ. ບໍ່ຮູ້ວ່າພີ່ນ້ອງທາງຝັ່ງໄທນີ້ມັກບັນຍາກາດທິວທັດທຳມະຊາດແບບນີ້ບໍ່ນໍ? ໄຮ່ເຂົ້າຈອມດອຍນີ້ ບໍ່ຮູ້ວ່າຢູ່ປະເທດໄທນີ້ມີບໍ່ ໄຮ່ເຂົ້າແບບນີ້ນະ? ໄຮ່ເຂົ້າຢູ່ຈອມດອຍແບບນີ້ນະ ເບິ່ງ ປ້າ ງາມເນາະ ມຸມນີ້ເນາະ. ເບິ່ງຖຽງໄຮ່ນີ້ງາມແທ້ງາມວ່າ. ໃຜມັກຖ່າຍທຳມະຊາດເນາະ ຖ່າຍຮູບນຳທຳມະຊາດ ທິວທັດທຳມະຊາດ ມາທາງພາກເໜືອນີ້ເດີ ແຂວງອຸດົມໄຊເນາະ ໄຮ່ເຂົ້ານີ້ຫຼາຍຂະໜາດ. ເບິ່ງ ປ້າ ໂທ້ ໂທ້ ໂທ້. ມາພັກຜ່ອນສົດຊື່ນເນາະ ມາຟັງສຽງນົກຮ້ອງ ມາຟັງສຽງທຳມະຊາດ ສຳຜັດບັນຍາກາດທຳມະຊາດຢູ່ຈອມດອຍ. ມື້ນີ້ກໍຖືວ່າຄຸ້ມຄ່າທີ່ບ່າວຫຼັງໄດ້ມາສຳຜັດບັນຍາກາດແບບນີ້ ມາເຫັນວິວງາມໆແບບນີ້ເນາະ. ຄລິບນີ້ບ່າວຫຼັງກໍພາມາເບິ່ງໄຮ່ເຂົ້າເນາະ ບ່າວຫຼັງກໍຈະພາມາເບິ່ງ ຊ່ວງນີ້ກໍພາມາເບິ່ງໄຮ່ເຂົ້າກ່ອນ ເພາະວ່າຈະຖ່າຍຄອນເທັນຕາມລະດູເນາະ. ລະດູນີ້ເປັນລະດູທີ່ຊາວບ້ານຢູ່ດອຍກຳລັງເຮັດໄຮ່ເຂົ້າ ອີກຢ່າງໄຮ່ເຂົ້າຊ່ວງນີ້ກໍກຳລັງຂຽວງາມເນາະ ເຫັນບໍ່ ກຳລັງຂຽວງາມຊ່ວງນີ້ນະ. ໂອ້ ຮອດຍາມປູກເຂົ້າ ຮອດຍາມສັກເຂົ້າກໍມາຖ່າຍຕອນສັກເຂົ້າ ຮອດຍາມເຂົ້າຂຽວງາມແບບນີ້ ຖາງຫຍ້າໄຮ່ເຂົ້າ ກໍມາເກັບພາບບັນຍາກາດຕອນຖາງຫຍ້າໄຮ່ເຂົ້າ ຫຼືວ່າຮອດລະດູກ່ຽວເຂົ້າ ບ່າວຫຼັງກໍຈະກັບມາຕື່ມ ມາຖ່າຍຄອນເທັນ ຖ່າຍລາຍການລະດູກ່ຽວເຂົ້າ ຕາມລະດູການເນາະ ລະດູສັກເຂົ້າ ປູກເຂົ້າ ລະດູຖາງຫຍ້າ ລະດູເກັບກ່ຽວເຂົ້າ ຕີເຂົ້າ ແລ້ວກະລະດູຖາງໄຮ່ເກັບຟືນເນາະ. ສ່ວນລະດູຖາງໄຮ່ເກັບຟືນນີ້ ບຸກເບີກໄຮ່ນີ້ຈະເປັນຊ່ວງເດືອນ ໜ້າຈະແມ່ນເດືອນ 2 ເດືອນ 3 ເດືອນ 4 ຊ່ວງນີ້ເນາະ ຈະເປັນຊ່ວງບຸກເບີກເຮັດໄຮ່ບ່ອນໃໝ່ເນາະ ແລ້ວກະເປັນຊ່ວງທີ່ລະດູການເກັບຟືນ ເຫັນບໍ່ ເປັນກະຕໍແບບນີ້ນະ. ບ່ອນນີ້ເປັນບ່ອນທີ່ບຸກເບີກໃໝ່ເນາະ ຊາວບ້ານກໍຈະຕັດ ຕັດ ຕັດ ແລ້ວກະເຮັດເປັນຟືນເນາະ ແບກກັບເຮືອນ ໄດ້ວຽກໄດ້ປະໂຫຍດຫຼາຍຢ່າງເນາະ. ສ່ວນເນື້ອທີ່ດິນກໍສາມາດປູກເຂົ້າ ເຮັດເຂົ້າໄດ້ ສ່ວນໄມ້ແບບນີ້ກໍສາມາດເຮັດຟືນ ໄປດັງໄຟໜຶ້ງເຂົ້າຄົວກິນໄດ້ເນາະ ກໍປະມານນີ້. ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງເນາະ. ໃຜທີ່ມາເບິ່ງມາຊົມຄລິບຂອງບ່າວຫຼັງກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນບ່າວຫຼັງແລ້ວເນາະ ເປັນສະປອນເຊີແລ້ວກໍວ່າແມ່ນເນາະ. ວັນນີ້ບ່າວຫຼັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີເນາະ ເອົາໄວ້ເຈີກັນໃໝ່ຄລິບຕໍ່ໄປເດີ.